ເອົາ ກາບທັກທາຍສະບາຍດີໝົດທຸກຄົນ ສະບາຍດີພໍ່ແມ່ພີ່ນ້ອງນະ. ຄືເກົ່າມື້ນີ້ ພໍ້ກັບການຫາຢູ່ຫາກິນຄືເກົ່າ ພໍ້ກັນຍາມແລງໆນະ ຫຼັງຈາກເລີກວຽກເລີກງານຄືເກົ່າ. ມື້ນີ້ເຂົ້າປ່າມາຄົນດຽວ ແຕ່ນັດກັບອ້າຍເຂົາວ່າ ນັດກັບອ້າຍເຂົາສອງຄົນເນາະ ເຂົາກໍຊິມາ ແຕ່ບໍ່ເຫັນມາເທື່ອ ເຮົາກໍເລີຍມາກ່ອນ ຈັກເຂົາຊິມາຫຼືບໍ່ ແຕ່ໄດ້ນັດກັນໄວ້ແລ້ວເນາະ. ແຕ່ເບິ່ງຕົວຈິງຈັກເຂົາມາຫຼືບໍ່ມາ ຖ້າເຂົາບໍ່ມາກໍເຮົາກໍເດີນດຽວຄືເກົ່າ. ມື້ນີ້ວ່າຈະພາກັນໄປເບິ່ງໝາກໄຮ ໝາກໄຮເຄືອ ໝາກໄຮເຄືອເນາະ. ມື້ນີ້ອອກມາຈາກບ້ານໜ້ອຍໜຶ່ງ ແຕ່ກໍບໍ່ໄກດອກ ປະມານ 2-3 ຫຼັກເນາະ 3 ຫຼັກ 4 ຫຼັກນີ້ແຫຼະ. ແຕ່ເຮົາເອົາລົດເຂົ້າມາ ເອົາລົດເຂົ້າມາຕາມປ່າ ມາຈອດໄວ້ເຄິ່ງທາງ ແລ້ວກໍຍ່າງຕໍ່. ອ້າຍເຂົາໄປຖາງຫຍ້າເນາະ ຖາງຫຍ້າສວນ ສວນ ເຂົາເອີ້ນວ່າຄອກ ຄອກງົວຄອກຄວາຍເນາະ ກຽມທີ່ເອົາງົວເອົາຄວາຍເຂົ້າຕອນເຮັດນາ. ແລ້ວເຂົາວ່າມີໝາກໄຮເຄືອ ເຂົາບອກເຮົາ ເຮົາກໍມາ ມາເບິ່ງວ່າຊິມີນົກເຂົ້າບໍ່ ມີນົກຫຼືມີຮອກບໍ່ຮູ້ເນາະ. ແນວໃດກໍຕິດຕາມເບິ່ງນຳກັນ ເຮົາຊິຄ່ອຍຍ່າງຈອບໄປນີ້ແຫຼະ ພໍ້ຫຍັງກໍຊິຍິງ ໄດ້ນົກກໍຍິງເນາະ ໄດ້ໜູກໍຍິງ ເຫັນໜູກໍຍິງ ເຫັນນົກກໍຍິງຫັ້ນແຫຼະ. ຕິດຕາມເບິ່ງນຳກັນທຸກຄົນ. ເຮົາກໍເຂົ້າມາຫ້ວຍແລ້ວ ອ້າຍເຂົາວ່າເຂົ້າຫ້ວຍນີ້ມາແລ້ວ ຊິເຫັນເລີຍ ຕົກຢູ່ຫ້ວຍ ແຕ່ເຮົາກໍບໍ່ໄດ້ມາຈັກເທື່ອແລ້ວ. ສຽງນົກກໍບໍ່ມີ. ເຮົາມາຮອດໄດ້ຍິນສຽງຄາຄີຄາຄີຢູ່ ຈອບແທ້ຈອບວ່າທຸກຄົນ ບໍ່ໄດ້ຍິນຊ້ຳ ຕົກໄກ່ ໄກ່ແມ່. ຈອບຂຶ້ນຫ້ວຍມາກໍບໍ່ໄດ້ຍິນ ມັນຄືຊິລົງມາກິນໝາກໄຮແຫຼະ. ເຮົາໄດ້ປົດຖົງກັບເກີບໄວ້ພຸ້ນ ຍ່ອງຂຶ້ນມາບໍ່ໄດ້ຍິນຊ້ຳ. ມັນໄປກ່ອນ. ຕົ້ນໄຮກໍສູງເລີຍທຸກຄົນ. ລີ້ຢູ່ເທິງພຸ້ນນີ້ ມັນເປັນຄຳ ລີ້ຢູ່ເທິງພຸ້ນ. ນົກຢູ່ເທິງ ນົກຂຽວ. ເຮົາຊິຊອກບ່ອນນັ່ງຍິງກັນ ເບິ່ງເຮົາຊິນັ່ງຝັ່ງນີ້ຈະໄດ້ຍິງບໍ່ ແລ້ວເຮົາຈະມາເບິ່ງຝັ່ງນັ້ນອີກເດ້. ເອົາ ຕິດຕາມເບິ່ງນຳກັນທຸກຄົນ. ເປັນໝາກໄຮນ້ອຍເດ້ທຸກຄົນ. ນີ້ ເປັນໝາກໄຮແບບນີ້ ເລະດີ ເປື່ອຍດີຢູ່ ແຕ່ວ່າເສຍທີ່ມັນຕຶບນະ ຫຼົ່ນຫຼາຍຢູ່. ເບິ່ງກໍຄືບໍ່ມີໂຕຫຍັງກິນ ມີແຕ່ໂຕນົກບໍ? ເຮົາຊິເຂົ້າມາເບິ່ງທາງເໜືອ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນ. ນົກນີ້ເຂົ້າຫຼາຍຢູ່ ແຕ່ວ່າບັນຫາເຮົາຊິຊອກບ່ອນຍິງນີ້ຍາກ ມັນບໍ່ເຫັນ. ອັນນີ້ກໍບັງໝົດ ເປັນຊຸມໄມ້ຊ້າງບັງໝົດ. ບັດໄປຝັ່ງນັ້ນຈະບໍ່ເຫັນ ໝາກມັນຈະຢູ່ຝັ່ງນີ້ສ່ວນຫຼາຍນີ້. ຮົາໄປຝັ່ງນັ້ນລະບໍ່ເຫັນ. ແຕ່ເຮົາຈະໄປແປງຢູ່ຫັ້ນແຫຼະ ຄັນວ່າເຫັນຕົວໃດກໍຈຶ່ງໄດ້ຍິງຕົວນັ້ນແຫຼະ ຄັນບໍ່ເຫັນກໍບໍ່ໄດ້ຍິງ. ເຮົາແປງຮ່າງແລ້ວເຮົາກໍໄດ້ຍິງແຕ່ຕົວດຽວ. ນົກນີ້ເຂົ້າຢູ່ ແຕ່ເຂົ້າແລ້ວກໍມັນເຂົ້າຢູ່ໃນນະ ມັນລີ້ຢູ່ໃນບໍ່ເຫັນ. ມັນຢູ່ຝັ່ງນັ້ນເດ້ ຢູ່ຝັ່ງໃນເດ້ ຢູ່ໃນເດ້ ມັນບໍ່ຈັບນອກເນາະ ກໍເລີຍບໍ່ເຫັນ. ແປງຮ່າງແລ້ວນັ່ງດົນເຕີບ ໄດ້ຍິງຕົວດຽວ ຕົກລົງຫ້ວຍ. ການທີ່ຈະຍິງນົກກໍຄືຊິຍາກແຫຼະທຸກຄົນ ມີແຕ່ຖ້າເບິ່ງຮອກຈະເຂົ້າບໍ່ ແລ້ວເຮົາກໍຈະນັ່ງໄປນີ້ຍິງນົກ. ເຮົາຈະເອົາສະໂຄບໃສ່ໃຫ້ທຸກຄົນເບິ່ງກໍບໍ່ໄດ້ ມັນມົວ ມັນຍ້ອນແສງເນາະ ແສງເຂົ້າແລ້ວກໍມັນແຈ້ງ ມັນມົວໂພດ ມັນຂາວໆ ກໍເລີຍບໍ່ໄດ້ໃສ່. ນີ້ ແສງເຂົ້າເດ້ທຸກຄົນ ແສງມັນກະທົບເຂົ້າມາກ້ອງເຮົາ ມັນບໍ່ເຫັນ. ເອົ້າ ຈັ່ງໃດກໍຕິດຕາມເບິ່ງແຫຼະ ຈັກຊິໝານຫຍັງມື້ນີ້ ຊິໄດ້ປີ້ງ ບໍ່ໄດ້ປີ້ງອະ. ໂອກາດກັນຈະນັ່ງເຝົ້າແຕ່ຮອກ ແລະ ນົກນີ້ມັນກິນຢູ່ຝັ່ງພຸ້ນນະທຸກຄົນ ກັບຢູ່ໃນ ມັນບໍ່ເຫັນ. ເຮົາຍິງນົກໄປ ຕົກໄປອີກຕົວໜຶ່ງລະ ຍິງຢູ່ກິ່ງຝັ່ງນີ້ ເຮົາຍິງຢູ່ກິ່ງຝັ່ງນີ້ ຕົວກ່ອນມັນຍິງຢູ່ຝັ່ງນັ້ນ. ມັນບໍ່ເຫັນທຸກຄົນ ນົກນີ້ເຂົ້າອອກ ເຂົ້າອອກຢູ່ ແຕ່ມັນບັງເຮົາ ເຮົາກໍເລີຍບໍ່ໄດ້ຍິງ. ເມື່ອກີ້ຍິງກໍນັ່ງຖ້າຈົນເມື່ອຍ ຍິງຕົກຕົວໜຶ່ງ ຕົກລົງຫ້ວຍໝົດແຫຼະ. ດຽວເຮົາຈຶ່ງໄປເກັບບາດດຽວຊະ ຄືຈະບໍ່ມີຕົວຈອດມາກິນ. ເຮົາຍິງຕົກໄປອີກຕົວໜຶ່ງລະ ເປັນສາມແຕ້ມລະທຸກຄົນ. ແຕ່ໂຕສຸດທ້າຍມັນຍັງບໍ່ຕາຍເດ້ ໄດ້ຍິນສຽງຜະຜະຢູ່ຫ້ວຍຫັ້ນເນາະ. ຄັນວ່າດຽວນົກບໍ່ເຂົ້າ ເຮົາບໍ່ໄດ້ຍິງ ເຮົາຊິລົງໄປເກັບມັນຊະ ດຽວຊິບໍ່ໄດ້ກິນແຫຼະ. ເອົ້າ ຖືວ່າເຮົາກໍຊິລົງມາເກັບນົກກ່ອນ. ຈັກຊິເຫັນບໍ່ເຫັນ. ຍິງຕົກມາສາມໂຕ. ໜຶ່ງໂຕ. ເຫັນແຕ່ຂົນມັນ. ໂຕຈອດເອົາໄປກິນລະຕິ ໄດ້ຍິນສຽງເຄາະແຄະ ເຄາະແຄະຢູ່ທຸກຄົນ. ໂອ້ ນີ້ ສອງໂຕ ຍັງອີກໂຕໜຶ່ງ ອັນນີ້ ໝົດຊຸມຕອມ. ໂຕນີ້ ໂອ້ ນີ້ ຍ່າງກາຍມັນ ແຕ້ມທີສາມ. ນີ້ ສາມແຕ້ມ ໄດ້ໝົດທຸກໂຕ. ຊອກໄດ້ຊອກວ່າ ສີເປັນຄືສີໃບໄມ້ແຫຼະ. ປັນໝາກໄຮເຄືອທຸກຄົນ ເບິ່ງ ຕຶບໂພດ. ດຽວເຮົາຈະມາເຝົ້າຮອກແຫຼະ ຄັນວ່າເປັນແນວໃດກໍມົວໆໜຶ່ງ ເຮົາກໍຈະກັບລະ ມັນຄືຈະບໍ່ມາແລ້ວຊັ້ນ. ນີ້ ເຂົາເຮັດສວນຫຍ້າງົວຢູ່ເທິງ ເຂົາຈູດໄຟລາມລົງມາລຸ່ມ ໄຟລາມລົງມານີ້. ໄປ ເຮົາຈະກັບເມືອນັ່ງເຝົ້າຕື່ມກ່ອນ. ນີ້ ເຮົາຍິງອີກໂຕໜຶ່ງ ເປັນນົກຈາດ ວ່າຊິບໍ່ລົງໄປເກັບແລ້ວ ໄດ້ຍິນສຽງແມງກະຈອນກ້ອຍໆໆຢູ່ ກໍເລີຍລົງໄປຊະ. ແຕ້ມທີສີ່ເຮົາ. ເມື່ອກີ້ເຮົານັ່ງເຝົ້າຢູ່ ຕອນເຮົາຍັງບໍ່ທັນໄດ້ລົງໄປເອົານົກເທື່ອເນາະ ເຮົາຄືວ່າໄດ້ຍິນສຽງຈອນ ແລ້ວເຮົາບໍ່ຄິດວ່າຮອກມານະ ເຮົາເອົາອັນຂີ້ດິນເລວໂຕຈອນຫັ້ນ ໂຕຮອກຄືວ່າຕື່ນຢູ່ເທິງພຸ້ນ ຮ້ອງໜີເລີຍນະທຸກຄົນ. ຖືວ່າເຮົາກໍນັ່ງເຝົ້າໄປ ຮອກກໍບໍ່ເຂົ້າ ຮອກມາໂຕດຽວກໍຕື່ນເຮົາຊະ ຕື່ນແລ້ວກໍບໍ່ເຂົ້າຕໍ່ເລີຍ. ແມ່ນຮອກມົນ ຮອກຫຍັງ ຮ້ອງກິກໆໆຢູ່ ຕື່ນໄປຊ້ຳ ບໍ່ໄດ້ຍິງຊ້ຳ. ດຽວມືດແລ້ວ ເຮົາກໍຊິໄດ້ກັບລະ ນັ່ງຖ້າຕໍ່ໄປກໍຍິງບໍ່ໄດ້ລະທຸກຄົນ ປືນເຮົານະ. ເອົ້າ ເຮົາກໍອອກມານອກລຽບຮ້ອຍລະ ນີ້ ຍັງບໍ່ທັນມືດປານໃດເນາະ ມົວໆຢູ່ ມັນຮອກບໍ່ເຂົ້າລະ ນົກກໍເຂົ້າກໍເຮົາບໍ່ເຫັນມັນ. ນີ້ແຕ້ມຂອງເຮົາທຸກຄົນ ພໍໄດ້ປີ້ງ ສີ່ແຕ້ມ ນົກຈາດໂຕໜຶ່ງ ນົກກະລິບສາມໂຕ. ນີ້ ໄດ້ແຕ່ແນວຂຽວໆນີ້ເຕີມໃສ່ນະ ໝາກແຂ້ງ ເອົາໄປຕົ້ມຕຳແຈ່ວກໍແຊບຢູ່. ເອົາ ຖືວ່າການຫາຢູ່ຫາກິນເຮົາມື້ນີ້ກໍບໍ່ໝານທຸກຄົນ ແຕ່ພໍມີແຕ້ມ ພໍໄດ້ປີ້ງໄດ້ຈີ່ນີ້ແຫຼະ. ແລະ ທ້າຍນີ້ກໍຂໍຂອບໃຈເດ້ ຜູ້ທີ່ເຂົ້າມາຕິດຕາມ ແລະ ຜູ້ທີ່ເຂົ້າມາຮັບຊົມເນາະ ທັງຜູ້ເກົ່າ ແລະ ຜູ້ໃໝ່ ແລະ ການຫາຢູ່ຫາກິນວິດີໂອນີ້ກໍຈະໄດ້ປະໄວ້ສ່ຳນີ້ແຫຼະ ແລ້ວພໍ້ກັນໃນວິດີໂອໜ້າເນາະ. ເອົາ.